ເອົາ ສະບາຍດີພີ່ນ້ອງ, ມື້ນີ້ກະຈະມາເຮັດປາກິນເນາະ. ບໍ່ວ່າຊິເຮັດປາແບບໃດເນາະ, ບໍ່ວ່າຊິເຮັດແບບໃດກິນເນາະ, ມື້ນີ້ກະຊິມາແຕ່ງໃຫ້ທຸກຄົນເບິ່ງເນາະ. ເພາະວ່າດົນໆເທື່ອໜຶ່ງ ທຸກຄົນ ດົນແລ້ວບໍ່ໄດ້ອັດຄລິບລົງຢູທູບເນາະ, ກໍຊິມາເຮັດການຢູ່ການກິນໃຫ້ທຸກຄົນເບິ່ງເນາະ. ປາໂຄດໃຫຍ່ມື້ນີ້ ໄປຊື້ເອົາຢູ່ຕະຫຼາດມາ. ກ່ອນອື່ນເຮົາກໍຈະຕ້ອງເອົາເກືອໃສ່ກ່ອນພີ່ນ້ອງ. ແບບເຮົາຊິປີ້ງແບບອັນນັ້ນນະ ແບບເກືອ ເອົາເກືອໃສ່ຫັ້ນນະ. ວ່າດົນແລ້ວບໍ່ໄດ້ກິນປາປີ້ງ. ຫຼັງຈາກນັ້ນເຮົາກໍຈະມາຊອຍໝາກເຜັດເນາະ. ເອົາໝາກເຜັດ ເອົາໃສ່ເຄື່ອງໃນມັນເນາະ, ໝາກເຜັດໜ້ອຍໜຶ່ງ. ກະທຽມ ແປ້ງຫອມໃສ່. ຍັດເຂົ້າໄປໃນທ້ອງມັນ ເພື່ອໃຫ້ແບບເອົາດັບກິ່ນຫັ້ນນະ. ອາກາດຊ່ວງນີ້ກໍໂຄດຮ້ອນເລີຍ. ນີ້ ຫຼັງຈາກນັ້ນເຮົາກໍຈະມາເຮັດຊຸບຜັກເນາະ. ທຸກຄົນ ແບບອາຫານແບບບ້ານໆ ແບບທຳມະຊາດເນາະ. ມາ ນີ້ເຮົາກໍຊິມາຕົ້ມນ້ຳກ່ອນ ຕົ້ມນ້ຳລວກຜັກເນາະ. ມື້ນີ້ຈັດເຕັມເລີຍນະ. ດົນໆກິນອາຫານບ້ານເຮົາເນາະ ຄິດຮອດບ້ານ. ຊີວິດກໍແບບນີ້ແຫຼະພີ່ນ້ອງ ຊີວິດທ່ອງທ່ຽວເນາະ. ອັນນີ້ໜ້າຈະເປັນຜັກທີ່ເຮົາຈະຊຸບມື້ນີ້ເນາະ. ເບິ່ງແມ ຜັກອັນນີ້ເຂົາເອີ້ນຜັກໝາກບົບຫວາ. ແຊບຫຼາຍ ແຊບຫຼາຍພີ່ນ້ອງ. ມາເບິ່ງນຳກັນວ່າຈະເປັນປະມານໃດເນາະ. ການໃຊ້ຊີວິດຂອງຄົນເຮົານີ້ ໂອ້ ມັນແຕກຕ່າງກັນຫຼາຍເນາະ. ບາງຄົນກໍວ່າແບບເງິນຄຳນີ້ຫາບໍ່ຍາກດອກ, ສຳລັບຂ້ອຍນີ້ມັນໂຄດຍາກເລີຍທຸກຄົນ. ກວ່າຈະໄດ້ແຕ່ລະກິບ ແຕ່ລະສະຕັງ ແຕ່ລະພັນນີ້ແມ່ນຍາກແຮງເນາະພີ່ນ້ອງ. ບາງມື້ກໍກິນແຕ່ແບບກິນໝີ່ບໍ ກິນຫຍັງຕາມທີ່ທຸກຄົນເຫັນນັ້ນແຫຼະ. ແຕ່ວ່າຕອນນີ້ໝີ່ກໍໝົດແລ້ວ, ມື້ນີ້ກໍໄດ້ໄປຊື້ອາຫານແບບບ້ານໆມາກິນເນາະ. ຈັ່ງໃດກໍຝາກຕິດຕາມ ຝາກກົດໄລກົດແຊ ຝາກເບິ່ງໃຫ້ແດ່ເນາະ. ປີ້ງປາແບບນີ້ແຫຼະຄິດຮອດບ້ານເນາະ, ເພາະວ່າຕອນຢູ່ບ້ານຫັ້ນນະ ມີປາໜອງເນາະ, ເຂົາລ້ຽງຢູ່ໜອງປານີ້. ອີ່ພໍ່ເຂົາຈະເຮັດໜອງປາ ແລ້ວກໍມັກໄປເອົາປາຢູ່ໜອງມາປີ້ງກິນເນາະ. ທຸກຄົນ ແຕ່ວ່າໂຕໃຫຍ່ສ່ຳນີ້ມັນອາດຈະບໍ່ມີດອກ, ແຕ່ວ່າມີແຕ່ໂຕນ້ອຍເນາະ. ອັນນີ້ປາເຂົາລ້ຽງໃສ່ຫົວອາຫານ, ລ້ຽງດ້ວຍຫົວອາຫານເນາະ. ອັນນີ້ໄດ້ກິນສ່ຳນີ້ກໍຖືວ່າໂອເຄແລ້ວ ຢູ່ບ້ານ ຢູ່ໃນເມືອງເນາະ. ແຕ່ວ່າຢູ່ບ້ານເຮົານະ ກໍມີແຕ່ວ່າຊິຊອກປາແບບທຳມະຊາດກິນຫັ້ນແຫຼະ ຕາມຫ້ວຍຕາມຮ່ອງຕາມແມ່ນ້ຳເນາະ. ເວົ້າມາແລ້ວກໍຄິດຮອດບ້ານເນາະ. ອັນນີ້ຈະເປັນແມ່ຄົວນອນຕື່ນເນາະ, ມື້ກີ້ແມ່ຄົວນອນ. ທຸກຄົນ ນີ້ ບໍ່ຮູ້ວ່າລາວຊິເຮັດຊຸດໃດເນາະ, ສ່ວນຂ້ອຍແມ່ນເຮັດປາເນາະ. ນີ້ ຈັກໜ້ອຍກໍຊິໄດ້ກິນແລ້ວພີ່ນ້ອງນະ. ປາແບບນີ້ຫວາ? ເກືອ ເປັນນົວ ເຜັດ ກະທຽມຮຽບຮ້ອຍ. ອ້າວ ມັນຄືມີເຄື່ອງປຸງນ້ອຍແທ້ຫວາ? ບໍ່ໃສ່ນ້ຳປາໄດ້ຫວາ? ບໍ່ໃສ່ນ້ຳປາຍັງແຊບ. ໃສ່. ໂທ້ ຊຸດນີ້ແມ່ນຊຸດບ້ານໆແທ້ໆລະ ຊຸດນີ້ນະ. ຊ່າງແຕ່ງກິນຂະໜາດ. ມາ ຕອນນີ້ກໍສຸກຮຽບຮ້ອຍແລ້ວທຸກຄົນ. ໂອ້ໂຫ ວ້າວ ໂອ້ ແມ່ ປານີ້ນະ ຫາງກໍບໍ່ມີ ປາກກໍບໍ່ມີ. ໂອ້ ວ້າວ ໂອ້ ເອົາກ່ອນ ໄປ. ອາຫານມື້ນີ້ກໍຄືແບບປະມານນີ້. ແລ້ວອັນນັ້ນເອົາມາແຕ່ຜົ້ງສາລີ ຕັ້ງແຕ່ເດືອນນີ້ເນາະ. ອັນນີ້ເອົາມາແຕ່ຜົ້ງສາລີເນາະ. ປາ ເບິ່ງແມ ດົມແລ້ວຄິດຮອດບ້ານເນາະ. ນີ້ ໄປພີ່ນ້ອງ. ໂອລາໂລ ປະມານນີ້ນະທຸກຄົນ. ວ້າວ ລອງຊິມເບິ່ງກ່ອນ. ໂອ້ ລອງຊິມເບິ່ງກ່ອນພີ່ນ້ອງ. ວ້າວ ມາພີ່ນ້ອງ ມາກິນນຳກັນ. ວ່າອາຫານມື້ນີ້ກໍຈະປະມານນີ້ເນາະ ຈັດໄປ. ເຈົ້າໃຫ້ ໂອ້ ເຂົ້າຫອມແພງ. ຄື 20,000 ມາຊຸບໄດ້ສ່ຳນີ້. ບໍ່ ບໍ່ ປີນີ້ມັນບໍ່ແພງ. ບໍ່ຫຼາຍ. ໝາກເຜັດຜົງສາລີ. ລູກກິນທັງໃນມັນແມ່ນເດີ ມື້ແລງມັນກໍບໍ່ໄດ້ກິນໝົດເດ້ ນີ້ກິນທັງໃນມັນ. ນ້ຳແມ່.